ກະຊວງອຸດສາຫະກຳ ແລະ ການຄ້າ ວາງແຜນວຽກຈຸດສຸມ 6 ເດືອນທ້າຍປີ ເລັ່ງແກ້ໄຂບັນຫາການຄຸ້ມຄອງລາຄາສິນຄ້າ. ວັນທີ 30 ມິຖຸນາ 2026 ຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ ໄດ້ສຳເລັດການດຳເນີນກອງປະຊຸມຄົບຄະນະຄັ້ງທີ 3 ໂດຍການເປັນປະທານຂອງສະຫາຍ ມະໄລທອງ ກົມມະສິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ທັງເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາສະຫາຍຄະນະປະຈຳພັກ, ກຳມະການຄະນະບໍລິຫານງານພັກກະຊວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຄືນຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ, ເຊິ່ງຜົນເດັ່ນແມ່ນ ການຮັບປະກັນການສະໜອງນ້ຳມັນເຊື້ອໄຟໃນໄລຍະວິກິດດ້ານພະລັງງານ, ການແກ້ໄຂບັນຫາລັກລອບຂຸດຄົ້ນບໍ່ແຮ່ ແລະ ອຸບັດຕິເຫດທີ່ກ່ຽວຂ້ອງຢ່າງທັນການ. ນອກຈາກນີ້ ຍັງມີຜົນສຳເລັດໃນການສະໜອງທຶນໃຫ້ແກ່ຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງ ເພື່ອຍູ້ແຮງຂະບວນການຜະລິດເປັນສິນຄ້າ, ການເຈລະຈາແກ້ໄຂອຸປະສັກທາງດ້ານການຄ້າກັບຕ່າງປະເທດ, ພ້ອມທັງການສົ່ງເສີມການນຳໃຊ້ລົດໄຟຟ້າ. ສຳລັບຂໍ້ຄົງຄ້າງ ແລະ ສິ່ງທ້າທາຍທີ່ຕ້ອງໄດ້ຮີບຮ້ອນປັບປຸງແກ້ໄຂ, ໂດຍສະເພາະແມ່ນເລັ່ງຈັດຕັ້ງຜັນຂະຫຍາຍມະຕິ ແລະ ຄຳສັ່ງຂອງຂັ້ນເທິງ ໃຫ້ກາຍເປັນແຜນການ, ໂຄງການ ແລະ ນິຕິກຳລະອຽດໃຫ້ສຳເລັດຕາມກຳນົດເວລາ. ພ້ອມກັນນັ້ນ, ເພີ່ມທະວີວຽກງານກວດກາພາຍໃນຄະນະພັກ ແລະ ການປະຕິບັດໜ້າທີ່ຂອງພະນັກງານທຸກຂັ້ນ ເພື່ອກະຕຸ້ນການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບຍິ່ງຂຶ້ນ. ກອງປະຊຸມໄດ້ເປັນເອກະພາບຮັບຮອງເອົາແຜນວຽກຈຸດສຸມ ສາມດ້ານຕົ້ນຕໍ ທີ່ພ້ອມກັນສູ້ຊົນໃຫ້ສຳເລັດໃນ 6 ເດືອນທ້າຍປີ 2026 ປະກອບມີ ສືບຕໍ່ຫັນນະໂຍບາຍສູ່ການປະຕິບັດຕົວຈິງ, ເລັ່ງລັດການຜັນຂະຫຍາຍມະຕິ 04/ກມສພ ແລະ ບັນດາມະຕິສຳຄັນອອກເປັນແຜນງານ ແລະ ນິຕິກຳສະເພາະຂອງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ທັນກຳນົດເວລາ ແລະ ມີຄຸນນະພາບສູງ, ເລັ່ງຄົ້ນຄວ້າແກ້ໄຂສິ່ງທ້າທາຍດ້ານເສດຖະກິດຢ່າງມີເປົ້າໝາຍ, ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂບັນຫາພື້ນຖານ ເຊັ່ນ ການຄຸ້ມຄອງລາຄາ, ການສະໜອງສິນຄ້າ, ການຍູ້ແຮງການຜະລິດພາຍໃນ, ການປະຕິຮູບລັດວິສາຫະກິດ ແລະ ການຫັນລະບົບການຄ້າໃຫ້ທັນສະໄໝ ເພື່ອສ້າງຄວາມເຂັ້ມແຂງແກ່ພື້ນຖານເສດຖະກິດ, ເພີ່ມທະວີວຽກງານກໍ່ສ້າງພັກ ແລະ ຍົກສູງຄຸນນະພາບຊັບພະຍາກອນມະນຸດ, ສືບຕໍ່ກໍ່ສ້າງໜ່ວຍພັກໃຫ້ເຂັ້ມແຂງ, ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານລັດຖະກອນ, ພ້ອມທັງສ້າງແຜນຍຸດທະສາດພັດທະນາຊັບພະຍາກອນມະນຸດ 5 ປີ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່.